ຄັນໃໝ່ມາພີ່ນ້ອງ. ໄປນຳດິນເດ້. ເຮົາຈະໃຫ້ເຈາະຢູ່ນີ້ເນາະ ມັນຊິງ່າຍກວ່າ. ມາ ມາ ແງະໂລດ ແງະຫີນນີ້ ແງະຫີນນີ້ມາໂລດນີ້. ຮະ ບໍ່ ນີ້ ອັນນີ້ ນີ້ ມັນບໍ່ລົມບໍ່? ເອີ ນີ້ ບໍ່ລົມ ບໍ່ລົມເນາະ. ບໍ່ລົມກັນ ຫຼືວ່າຫຍັບມາພີ້ເດີ ເພາະວ່າເພິ່ນຊິປຸກເຮືອນຢູ່ໃນຫັ້ນນະ. ເອົາຫຍັບມານີ້ ປະມານນີ້. ແຕ່ທາງວາລາກໍຊິໄປຂໍນ້ຳນຳໃນໜອງສະກ່ອນພີ່ນ້ອງເອີຍ. ດຽວໃຫ້ເພິ່ນເຮັດອັນນີ້ແລ້ວກ່ອນເນາະ. ໄປຂໍນຳເຂົາເຈົ້າກ່ອນບໍ່ລະ? ແມ່ນ ແມ່ນ ແມ່ນ. ເຂົາເຈົ້າບໍ່ໃຫ້ນະ. ກໍລາກພຸຍລາກອີ່ຫຍັງມາ. ປ້າ ໄດ້ເສີຍເນາະ. ໂອ້ ເພິ່ນກໍມີໃຫ້. ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີກ່ອນ. ໂອ້ ສະບາຍດີເດີ. ພຸ້ນເມຍເພິ່ນກະພີ່ນ້ອງ. ໂອ້ ເນາະ ໂອ້ ໄດ້ເນາະ. ສະບາຍດີ ສະບາຍດີ. ໂດຍ ສະບາຍດີ. ເອົາ ເອົາ ສູ້ໆ ຊິໄດ້ເປັນຂອງຕົວເອງແລ້ວເຮັດໄປເນາະ ພີ່ນ້ອງ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ. ສະບາຍດີທາງພໍ່ໆແມ່ໆຢູ່ທາງເມືອງນອກເມືອງນາພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ເຮົາກະຈະມາອັບເດດເນາະ ກ່ຽວກັບການເຈາະນ້ຳບາດານເນາະພີ່ນ້ອງເນາະ. ທາງບ່າວຫຼ້າກໍໄດ້ນັດເພິ່ນເນາະ ນັດເພິ່ນມາມື້ນີ້ເນາະ ກໍໄດ້ໄປບອກທາງອັນນ້ຳບາດານວ່າໃຫ້ອັນທາງເຈົ້າຂອງລົດເຈາະນ້ຳບາດານເນາະພີ່ນ້ອງເອີຍ ກໍວ່າໃຫ້ມາເຈາະມື້ນີ້ເດີເນາະພີ່ນ້ອງເອີຍ. ຕອນນີ້ກໍໄດ້ບອກທາງອ້າຍແກ້ວເພິ່ນເນາະພີ່ນ້ອງເນາະ ວ່າກຽມກະພຸຍພີ່ນ້ອງເອີຍ ແລ້ວກໍໄດ້ໄປເຊົ່າລົດທາງຊ່າງເພິ່ນມາ ພີ່ນ້ອງເອີຍ. ແລ້ວກໍບອກທາງອ້າຍແກ້ວໄປເອົາພຸຍເອົາຫຍັງມາກຽມໄວ້ ເພາະວ່າເພິ່ນຊິມາແຕ່ເຊົ້າມື້ນີ້ເນາະພີ່ນ້ອງເອີຍ. ດຽວຈັກໜ້ອຍເພິ່ນກໍອອກມາແລ້ວພີ່ນ້ອງເອີຍ ບ່າວຫຼ້າກໍຊິໄດ້ລໍເພິ່ນຢູ່ບ້ານນີ້ເນາະ. ແລ້ວເພິ່ນມາຮອດຈັ່ງໃດກໍຊິໄດ້ຖ່າຍໃຫ້ທຸກຄົນໄດ້ເບິ່ງວ່າການເຈາະນ້ຳບາດານອັນໃນຄັ້ງນີ້ ມັນຊິເປັນຈັ່ງໃດພີ່ນ້ອງເອີຍ. ແລ້ວກໍອັນກໍໃຫ້ເພິ່ນຕຽມພ້ອມ ທາງອ້າຍແກ້ວກໍຍັງຕັກນ້ຳໃຫ້ທາງຊ່າງຫັ້ນແຫຼະພີ່ນ້ອງເອີຍເນາະ ຫາພົງຫາພຸຍມາພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ເຮົາກໍລໍຊົມລໍຕິດຕາມກັນໄປວ່າເພິ່ນຊິມາຮອດອັນຈັກໂມງພີ່ນ້ອງເອີຍ. ໂອເຄ ໄປຕິດຕາມ ແລະ ຮັບຊົມກັນເລີຍພີ່ນ້ອງ. ເອົາ ໂອເຄພີ່ນ້ອງເອີຍ ທາງລົດເຈາະນ້ຳບາດານກໍມາແລ້ວພີ່ນ້ອງເອີຍ ມື້ນີ້. ເປັນຄັນໃໝ່ມາພີ່ນ້ອງ. ໄປນຳດິນເດ້. ເຮົາຈະໃຫ້ເຈາະຢູ່ນີ້ເນາະ ມັນຊິງ່າຍກວ່າ. ມາ ມາ ແງະໂລດ ແງະຫີນນີ້ ແງະຫີນນີ້ມາໂລດນີ້. ຮະ ບໍ່ ນີ້ ອັນນີ້ ນີ້ ມັນບໍ່ລົມບໍ່? ເອີ ນີ້ ບໍ່ລົມ ບໍ່ລົມເນາະ. ບໍ່ລົມກັນ ຫຼືວ່າຫຍັບມາພີ້ເດີ ເພາະວ່າເພິ່ນຊິປຸກເຮືອນຢູ່ໃນຫັ້ນນະ. ເອົາຫຍັບມານີ້ ປະມານນີ້ ນີ້ ເອີ ແຖວນີ້ແຫຼະນີ້. ເອີ ນີ້ແຫະມັນນີ້ ນີ້. ເອົານີ້ອອກກ່ອນ ເບິ່ງໂຊລາເຊວແດ່ເດີ. ນີ້ພີ່ນ້ອງ ເອົາທໍ່ລົງກ່ອນ. ລົງເລີຍທໍ່. ແມ່ນບໍ່ ທີມງານເກົ່າບໍ່ລະ? ທີມງານເກົ່າແຫຼະ ທີມງານເກົ່າເນາະ. ເຂົາມີສອງຄັນບໍ່ລົດຫັ້ນເນາະ? ລົດມີສອງຄັນບໍ່ລຸງ? ສະບາຍດີ. ເຈົ້າ ສະບາຍດີ. ໂດຍ ສະບາຍດີ. ໂອ້ ສະບາຍດີ. ໂດຍ ນີ້ເອົາວາງນີ້ແຫຼະ ພໍດີໄດ້ເລີຍ. ຄິດວ່າຕິດມັນຊິບໍ່ລົມເນາະ. ໂອ້ຍ ຊ່າງເຈາະນ້ຳບາດານວ່າໄດ້ຢູ່ເພິ່ນວ່າ. ນີ້ໆໆ ຫັ້ນນະ ນີ້ໆ ເອົາຫຍັບເຂົ້າມາອີກ ເອົາໄປໃໝ່. ໂອ້ ໄດ້ປຸຍຈົບເຈືອພຸ້ນນະ ລາວແບກມາ ໄດ້ສາມປຸຍພຸ້ນ. ສາມປຸຍພໍແລ້ວເນາະ. ເອີ ເອີ ສ່ຳນີ້ແຫຼະ. ໂອເຄ ເອົາພໍດີເພິ່ນ ເພິ່ນກະໄກເຕີບເນາະ. ທີແລກຄິດວ່າຊິລົມເນາະ ບໍ່ລະເນາະ. ເອົາ ສະບາຍດີບໍ່ລະ. ສະບາຍດີ ສັນຍາເລີຍ ສະບາຍດີ. ເອົາ ພີ່ນ້ອງເອີຍ ບໍ່ລົມເນາະ. ກະທາງອ້າຍແກ້ວເພິ່ນກະກຽມອັນກະເພາະກະປຸຍມາແລ້ວ ພີ່ນ້ອງ ແບກມາແລ້ວ ລຸງຕຸງນັ່ງ ດຽວຊິຖ່າຍເອົາເພິ່ນຈັກໜ່ອຍ. ຖືວ່າໄດ້ເນາະ ແລກໆເຮົາຄິດວ່າຊິໄປເຈາະທາງໜ້າບ້ານເນາະ ແຕ່ວ່າເອົານີ້ກະດີ ເຮືອນມັນໃກ້ເນາະ ມາຖ່າຍນີ້ເລີຍ. ໄມ້ແບບຂຶ້ນລົດແລ້ວເນາະ. ເອີ ດຽວທາງວາລາກໍຊິໄປຂໍນ້ຳນຳອັນໃນໜອງສະກ່ອນ ພີ່ນ້ອງເອີຍ. ດຽວໃຫ້ເພິ່ນເຮັດອັນນີ້ແລ້ວກ່ອນເນາະ. ໄປຂໍນຳເຂົາເຈົ້າກ່ອນບໍ່ລະ? ແມ່ນໆໆ ເຂົາເຈົ້າບໍ່ໃຫ້ນະ. ນີ້ກໍຈະເປັນບ່ອນຂຸດຖັງຕິດລົດເນາະ ກໍຄືບໍ່ຢາກໃຫ້ລົດເຄື່ອນຍ້າຍ ແຕ່ວ່າມັນ ພຸ້ນ ພີ່ນ້ອງເອີຍ ທາງອ້າຍແກ້ວ ແລ້ວກໍລູກເພິ່ນ ກໍລາກປຸຍລາກອີ່ຫຍັງມາ. ປ້າ ໄດ້ເສີຍເນາະ. ໂອ້ ເພິ່ນກໍມີໃຫ້. ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີກ່ອນ. ໂອ້ ສະບາຍດີເດີ. ພຸ້ນເມຍເພິ່ນກໍ ພີ່ນ້ອງ ໂອ້ ເມຍເພິ່ນກໍເອົາມາເຈຍລູກເຈຍເຕົ້າເບິ່ງ ພີ່ນ້ອງເອີຍ. ຖືວ່າຢາກໄດ້ອີ່ຫຼີ ຄອບຄົວນີ້ຍອມຮັບເລີຍ ພີ່ນ້ອງເອີຍ. ເປັນຄົນທີ່ແບບຢາກໄດ້ຢາກມີອີ່ຫຼີ ພີ່ນ້ອງເອີຍເນາະ. ຍອມຮັບໃສ່ເພິ່ນເລີຍ. ປາດໂທ້ ມີອີ່ຫຍັງມາກິນນີ້ ຫິວລຸງຕຸງຕິງເນາະ. ໂອ້ ໄດ້ເນາະ. ສະບາຍດີ. ສະບາຍດີ. ໂດຍ ສະບາຍດີ. ເອົາ ເອົາ ສູ້ໆ ຊິໄດ້ເປັນຂອງຕົວເອງແຫຼະ ເຮັດໄປເນາະ ພີ່ນ້ອງ. ເອີ ອ່ະ ພີ່ນ້ອງເອີຍ ບັນຍາກາດກະຄຶກຄັກພໍສົມຄວນເນາະ. ເພິ່ນກະເລີ່ມຊິໄດ້ລົງມືເຈາະກ່ອນ ພີ່ນ້ອງເອີຍ. ຕອນນີ້ກະໃຫ້ທາງອ້າຍແກ້ວຕຽມນ້ຳຕຽມໃນ ພີ່ນ້ອງເອີຍ. ລົງ ໂອ້ ພໍດີງາມ ພີ່ນ້ອງເອີຍ. ກໍພໍດີຊິເຈາະຫວ່າງນີ້ພໍດີເລີຍເນາະ. ກໍພໍດີຕາມ FC ບອກ ພີ່ນ້ອງເອີຍ. ແລກໆກໍຄິດວ່າຊິເຈາະບໍ່ໄດ້ເນາະ ກໍເລີຍວ່າເພິ່ນວ່າເຈາະໄດ້ຢູ່ ເຮົາກໍເລີຍໃຫ້ເພິ່ນຈັດຕາມນີ້ແຫຼະ ພີ່ນ້ອງເອີຍເນາະ. ເອົາ ເບິ່ງກ່ອນ ພີ່ນ້ອງ ວ່າເພິ່ນຊິເຮັດຈັ່ງໃດ ຕອນທີ່ວ່າເພິ່ນຕຽມອຸປະກອນ ພີ່ນ້ອງ. ອ້າວ ໂອເຄເນາະພີ່ນ້ອງ ດຽວເຮົາຊິໄປເຄຍເລື່ອງນ້ຳກ່ອນພີ່ນ້ອງເອີຍ ໄປເຄຍອັນບ່ອນທີ່ວ່າເພິ່ນຈະເອົານ້ຳ ເຮົາຈະໄປຂໍນຳລຸງນະຄືເກົ່າແຫຼະ. ປ້າ ອັນ ພາໄປແດ່ປ້າ ອັນນ່າ ຊ່າງ ປ້າ ພາໄປເຮືອນລາວແດ່ປ້າ ຊິໄປຂໍນຳລາວໜຶ່ງ ໄປ ໄດ້ ໄດ້ ໄດ້ຢູ່ດອກ ໄປ ໄດ້ ພາໄປ. ເຈົ້າຮູ້ບໍ່ເຮືອນລາວ? ເອີ ນັ້ນແຫຼະ ຮູ້ກໍໄປ ໄປ ພາໄປແດ່. ເຈົ້າຮູ້ບໍ່ເຮືອນລາວ ເຮືອນອັນນີ້ ເຮືອນນີ້ເຈົ້າຂອງສະນ້ຳ ຮູ້ ເອີ ຮູ້ບໍ່? ເອີ ຮູ້ບໍ່? ຫື? ເອົ້າ ພີ່ນ້ອງເອີຍ ໃຫ້ບ່າວແກ້ວເພິ່ນເຮັດໄປ ກໍເອົາລົດໄຖມາ ເອົາລົດໄຖມາ ເອົາພຸຍຂຶ້ນໄປນີ້ ແລ້ວໄປເອົາໃນນີ້ກໍໄດ້ພີ່ນ້ອງເອີຍ ມີນ້ຳຢູ່ ຂໍແຕ່ວ່າອັນໃຫ້ເພິ່ນເຮັດໄດ້ນະພີ່ນ້ອງເອີຍ. ຂໍແຕ່ເພິ່ນດຸເພິ່ນເຮັດ ບ່າວແກ້ວວ່າບໍ່ກ້າໄປຂໍນຳເຮືອນນັ້ນເພິ່ນວ່າ ກໍບໍ່ເປັນຫຍັງພີ່ນ້ອງ ຊິໃຫ້ເພິ່ນເອົານ້ຳນັ້ນນີ້ແຫຼະ ຂໍແຕ່ເພິ່ນດຸກໍບໍ່ຍາກດອກ. ບ່າວອາເບີຍກໍມາຊ່ອຍໄດ໋ພີ່ນ້ອງເອີຍ ມື້ນີ້ ດີວ່າບ່າວອາເບີຍມາຊ່ອຍອ້າຍແກ້ວເດີ ມື້ນີ້ເດີ ອາເບີຍ ອັນເດ້ ຊ່ອຍຢູ່ແລ້ວເພິ່ນວ່າ. ໂອ້ ດີ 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 ສະບາຍດີ. ເອີ ຄືມື້ນີ້ກະເພິ່ນຊິຊ່ອຍອ້າຍແກ້ວພີ່ນ້ອງເອີຍ ເພິ່ນໃຈດີເປັນພິເສດເພິ່ນວ່າ. ເອົາ ພາກັນດັກເອົາໂລດເດີ ບໍ່ຍາກດອກ ລົງໄປໃຫ້ບ່າວອັນນັ້ນ ອາເບີຍເພິ່ນຂັບລົດກໍໄດ້ ເພາະວ່າລົດກະໄປເຊົ່າເຂົາມາໃຫ້ແຫຼະພີ່ນ້ອງເອີຍ ບໍ່ເປັນຫຍັງ ໃຫ້ເພິ່ນຄ່ອຍເຮັດຄ່ອຍໄປເນາະ. ໄປແລ້ວພີ່ນ້ອງເອີຍ ເລີ່ມໄປເອົານ້ຳມາແລ້ວ. ເອົາ ໂອເຄ ໃຫ້ເພິ່ນໄປເອົານ້ຳ ເຮົາຈະໄປເບິ່ງທາງອັນລົດເຈາະກ່ອນພີ່ນ້ອງບັດນີ້. ປາດໂທ້ ໜັກພໍແລ້ວເນາະ ຍົກເຄື່ອງກໍໄດ້. ຢູ່ກັນນະ ບໍ່ເທີ່ຍງ ດຽວຫັນເອງເຂົ້າເອງມັນ ຕອນນີ້ກຳລັງກຽມຕິດຕັ້ງອຸປະກອນການເຈາະພີ່ນ້ອງເອີຍ. ຊິລົງຫັ້ນບໍ່? ພີໂລກໍໄດ້ ໃສ່ໄດ້ ສາມໂຕກໍໄດ້ ເຂົ້າຍາກບໍ່? ມັນຍັງເປັນຕົວນັ້ນກໍ ເຂົ້າຍາກ ບໍ່ຕ້ອງເຂົ້າຫຸ້ນນະ ພີເຂົ້າຫຸ້ນພີ ໃສ່ຕົວນີ້ກໍໄດ້ ສາມໂຕແລ້ວພໍນະ ໃສ່ຫຼາຍໆ ຢູ່ບໍ່? ຢູ່ ນີ້ພໍ ສາມໂຕພໍ ອອກໂລດ ເອີ ໃສ່ບໍ່ໄດ້ ເບິ່ງພໍ ມັນຍາກ ເອີ ຄົນຕ່ອຍເພິ່ນດີ ຕົ້ນເງິ້ງມັນຄັກ. ກະກຽມພີ່ນ້ອງເອີຍ ຂຸດດິນເພິ່ນຊິເຮັດບໍ່ ບໍ່ນ້ຳຕົກລົງໄປແລ້ວກະໄຫຼເຂົ້າໄປຫັ້ນເນາະ ບໍ່ດູດ ບໍ່ດູດໄອ້ນ້ຳໝູນວຽນພີ່ນ້ອງເອີຍ ໝູນວຽນຜ່ານຫົວເຈາະລົງມາ ມັນກະຈະໄຫຼອອກມານີ້ເນາະ ເຂົາເອີ້ນບໍ່ນ້ຳໝູນວຽນເພິ່ນວ່າ ນີ້. ນ້ຳມັນຈະໄຫຼມານີ້ພີ່ນ້ອງ ແລ້ວກະຫົວດູດມັນຈະດູດນີ້ເຂົ້າໄປຫາເຄື່ອງຈັກຕໍ່ພີ່ນ້ອງ ມັນກະຈະຖັງລົງໄປພື້ນຕໍ່ພີ່ນ້ອງເອີຍ. ນີ້ບໍ່? ແຕ່ເອົາເຊນີ້ກໍໄດ້ ນ້ຳເຫ່ຍເບິດ ຂຶ້ນເລີຍ ຂຶ້ນພໍຫຼັງນີ້ກໍໄດ້ ຄອງນີ້ກໍໄດ້. ຈັບໃຫ້ຢູ່ເນາະ. ທັງອ້າຍແກ້ວ ແລ້ວກະເມຍລາວ ພີ່ນ້ອງເອີຍ ທັງບ່າວເບີຍນຳແດ່ ກະໄປເອົານ້ຳ ພີ່ນ້ອງເອີຍ ມາຕຽມອັນ ມາຖັງນີ້ລະ ພີ່ນ້ອງເອີຍ ມາເຈາະ ມາໃສ່ເຄື່ອງເຈາະນ້ຳບາດານ. ປຽກໝົດເລີຍ. ພໍ ດຽວໄປພີ້ກໍໄດ້ຊະ ເພື່ອມາຮອດກໍພໍດີເບິດພໍດີເລີຍ ພີ່ນ້ອງເອີຍ. ເບິດປຸຍໜຶ່ງແລ້ວບໍ່ຫະ? ໂອ້ຍ ມັນລົ້ມຖິ້ມຕົວນະ. ຝາອັດກໍບໍ່ເອົາມາ ຝາອັດກໍຄື ເອົາເລີຍ ເຮັດແລ້ວບັດນີ້ເນາະ ເຮຍອາດ ກໍບໍ່ເປັນຫຍັງພີ່ນ້ອງ ກິນເຂົ້າກໍກິນແລ້ວແມ່ ຈັກໜ້ອຍ. ອ້າວ ພີ່ນ້ອງເອີຍ ນີ້ກໍເລີ່ມຕັກເນາະ ຈັກພຸ້ຍກໍວ່າຈັ່ງຊິພໍ ປະມານ 20 ພຸ້ນແຫຼ້ວ 20 30. ກໍຊິໃຊ້ນ້ຳຫຼາຍພີ່ນ້ອງເອີຍ ມັນເປັນດິນຖົມໃໝ່ ເວລານ້ຳມັນລົງໄປນີ້ເນາະ ມັນຈະຊຶມອອກໄປລອບຂ້າງນຳພີ່ນ້ອງເອີຍ. ແມ່ນ ມັນກໍເລີຍ ນີ້ພີ່ນ້ອງເອີຍ ກໍຖືວ່າເລີ່ມແລ້ວພີ່ນ້ອງເອີຍ ອ້າຍແກ້ວຊິໄດ້ນ້ຳແລ້ວບາດນີ້ເນາະ. ດີໃຈເນາະ ໂດຍ ດີໃຈແລ້ວບາດນີ້ເນາະ ໂດຍ ຄັກບໍ່? ໂດຍ ດີໃຈ ດີໃຈແຮງ ເຕັມທີ່ເລີຍບາດນີ້ເນາະ. ເນາະ ເປັນອັນ ຄວາມຮູ້ສຶກເປັນຈັ່ງໃດບາດນີ້? ຮູ້ສຶກຕື່ນເຕັ້ນແຫຼະ ຕື່ນເຕັ້ນ ຊິໄດ້ມີນ້ຳເປັນຄັ້ງແລກ ມີນ້ຳໃຊ້ຂອງເອງຄັ້ງແລກ ຄັ້ງແລກໃນຊີວິດເລີຍບໍ່ ຫຼືແນວໃດ? ແມ່ນ ທີ່ວ່າເຮົາມີແບບເປັນຂອງຕົວເອງທຸກຢ່າງເລີຍນະ. ໂດຍ ເນາະ ຄັ້ງແລກແຫຼະ ຄັ້ງແລກ. ໂດຍ ນັບຕັ້ງແຕ່ຖ້ວຍບ່ວງບໍ່ນີ້? ແມ່ນ ບໍ່ອີ່ຫຼີ ແຕ່ຕອນສະໄໝພໍ່ແມ່ເຈົ້ານີ້ກໍບໍ່ໄດ້ມີຫຍັງ ບໍ່ມີຫຍັງ ບໍ່ ກໍບໍ່ມີໄຮ່ ບໍ່ມີນາແຫຼະ. ໂດຍ ໂດຍ ວ່າຊັ້ນເນາະ ເລື່ອງຈິງເນາະ. ໂດຍ. ອ້າວ ພີ່ນ້ອງເອີຍ ກະດີໃຈນຳເດີ ດີໃຈນຳເຈົ້າເນາະ ພີ່ນ້ອງເອີຍ. ເພິ່ນກໍວ່າເລື່ອງຈິງ ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ. ໂດຍ. ເອົາ ສະບາຍດີເດີ ທາງອັນນ່າ. ສະບາຍດີ. ວັນ ເຮັດແລ້ວເນາະນີ້ເນາະ. ໂອ້ ດອກຜັກຕິ້ວ ພີ່ນ້ອງເອີຍ ພຸ້ນ ເອົານ້ຳສົ້ມມັນອອກກ່ອນ ແລ້ວກໍຊິແກງໄກ່. ໂດຍ. ພີ່ນ້ອງເອີຍ. ແມ່ນ. ແກງ ຜັກຕິ້ວອີກ. ແມ່ນ ສູດໄດ້ນີ້ ດອກຜັກຕິ້ວ. ໂອ້ ມັນກໍແຊບເດ້ ຂະໜາດເຮົາຫຍ້ຳກິນສົດໆກໍຍັງແຊບເລີຍເດ້. ໂອ້. ແຊບອີ່ຫຼີ. ຫາກະເຫັນອັນນີ້ແຫຼະ. ມື້ຄືນນີ້ກະແກະອ່ອມເດ້ ມື້ຄືນນີ້. ແຊບ ເພິ່ນອ່ອມ ຊີມນຳເພິ່ນຢູ່. ໃສ່ຜັກຕິ້ວ. ກະດີໃຈນຳຄອບຄົວເພິ່ນ ພີ່ນ້ອງເອີຍ ຊິໄດ້ມີນ້ຳມີໃນໃຊ້ເນາະ ຈະໄດ້ບໍ່ໄດ້ໄປໃຊ້ນ້ຳອາເບີຍ ພີ່ນ້ອງເອີຍ. ທາງນີ້ກະເພິ່ນກະຕຽມຫົວພຸນໄວ້ຢູ່ ພີ່ນ້ອງເອີຍນີ້. ບັນຍາກາດກະຊິເປັນແບບຊີ້ເນາະ. ອາເບີຍກະດຸໄດ໋ມື້ນີ້ ພີ່ນ້ອງເອີຍ. ສະບາຍດີເດີເບີຍ. ຊ່ອຍອ້າຍແກ້ວເພິ່ນເດີ ມີຫຍັງກະຊ່ອຍກັນ. ຢາກໃຫ້ລາວໄດ້. ດີແຫຼະ ຕ້ອງຄິດວ່າຊັ້ນແຫຼະ. ຢາກໃຫ້ລາວໄດ້ເພິ່ນວ່າ. ດີໃຈ ດີໃຈ ພີ່ນ້ອງເອີຍ. ເອົາ ທາງອາເບີຍກະຊ່ອຍເຕັມທີ່ມື້ນີ້ເພິ່ນວ່າ. ນີ້ ໂຊກດີເດີ ໃຫ້ມາເດີເນາະ ບໍ່ໃຫ້ຖືກຫີນເນາະ. ໃຫ້ໄວ. ຖືກຫີນກໍຕາມມັນ ບໍ່ໄດ້ຢ້ານດອກ. ຖືກຫີນ ຢ່າບໍ່ຖືກຫີນ ມີແຕ່ຊາຍ ມັນຕ້ອງການຫີນນັ້ນແຫຼະ. ດຽວໃຫ້ແລ້ວ. ມັນຕ້ອງການຫີນບໍ່? ການຫີນສອງ ອັນນີ້ແມ່ນປົມບໍ່? ປົມດູດນ້ຳເນາະ. ຫີນພວກຢ້ານຫຍັງ. ປົມທີ່ເຮົາລ້ຽງນ້ຳ ເຮົາລ້ຽງນ້ຳ ກັບໄປກັບມາ. ໂດຍ ແຕ່ວ່ານ້ຳນີ້ແຫຼະມັນຊິດູດຊຶມລົງເນາະ. ເພາະວ່າມັນເປັນດິນໃໝ່ເນາະ ພໍ່ເນາະ. ບັນຍາກາດກໍຊິເປັນປະມານນີ້ແຫຼະ ພີ່ນ້ອງເອີຍເນາະ ການກະກຽມເຈາະ ກະຊິເລິກຢູ່ດອກເນາະ 40 ປາຍແມັດເນາະ. ປະມານ 30 40 ພຸ້ນແຫຼະ. ເອົາ ພີ່ນ້ອງເອີຍ ມັນກໍ 30 ປາຍ. ຍັງບໍ່ໄດ້ກິນເຂົ້າຜູ້ເອື້ອຍນະ. ດຽວກັນລະ. ເພາະມັນຢູ່ເຂດດຽວກັນເດ້. ເອົາ ເຮັດກິນ ກິນເຂົ້າໂລດ. ບັນຍາກາດ ພີ່ນ້ອງເອີຍ ກະກຽມຊິລົງມືເຮັດມືທຳເນາະ ກະດີໃຈທາງຄອບຄົວເພິ່ນ. ທາງວັດນີ້ປຸ້ຍຕັ້ງແທ້ນີ້. ຕັກງ່າຍແດ່ ມັນຈະຊິບືນໂນ້ນນີ້. ເນາະ ໄປທາງນັ້ນນະ ຂອງເກົ່າຂຶ້ນຂອງເກົ່າກໍໄດ້. ເອົາຈົກໄປແປງທາງເອົານະ ບ່ອນໃດທີ່ມັນບໍ່ດີກໍແປງທາງເອົາເດີ. ແປງເອົາໝ່ອງເຈົ້າ. ແມ່ນໆໆ ອັນນ່າ ໂຊເຟີ ບັດລອບໄປຂຶ້ນໄປພີ້ເດີ ແລ້ວເອົາຈົກນະໄປແປງທາງເອົາກໍໄດ້. ບໍ່ໄດ້ ມັນລົ້ມໝົດ ໂຕນີ້ແຮງໃຊ້ບໍ່ໄດ້. ເຮົາເຊືອກຮັດເອົາ ຄ່ອຍ ໄປທາງນີ້ບໍ່ ລຸງ? ໄປໂຕນີ້ທາງນີ້ເນາະ. ທາງນີ້ງ່າຍຂຶ້ນໂລດ. ມັນຍາກ ເຈົ້າບືນ ມັນຍາກນະ ເຮົາວ່າເອົາໝ່ອງເກົ່ານີ້ແຫຼະ ຫຼາຍຄົນຊ່ວຍກັນ. ແມ່ນເລີຍ. ມັນຍາກນະ ຫັ້ນແທບຈະບໍ່ໄດ້ນ້ຳເລີຍ ໄປຂຶ້ນໝ່ອງຫັ້ນ. ໂອ້ ມັນຊັນ. ເອົາ ມີແຕ່ເອົາບ່ອນໃດທີ່ມັນພໍໄດ້ ຄືວ່າຊິມັນມາຮອດແລ້ວກໍໂອເຄຢູ່. ຊ່ວຍກັນ ຊ່ວຍກັນ. ຊ່ວຍກັນ. ເອົາ ພີ່ນ້ອງເອີຍ ຄົນລະໄມ້ຄົນລະມື. ຄັນໄດ້ໃຊ້ກັນເຈື່ອນແລ້ວບໍ່ເປືອງດອກ. ແມ່ນໆໆ ມັນຢາກອັນນັ້ນແຫຼະເນາະ ເພາະວ່າດິນອັນນີ້ມັນຍັງດິນບວມຢູ່ພີ່ນ້ອງ ດິນຜົງກໍວ່າແມ່ນ. ຄັນດິນບໍ່ໄດ້ດຸດ ດິນບໍ່ທັນ ນ້ຳບໍ່ທັນອົມເນາະ ມັນກໍຊິເປືອງເປັນພິເສດເລີຍກໍວ່າແມ່ນ. ແຕ່ວ່າເຈາະນີ້ໄດ້ ທີແລກວ່າຊິໃຫ້ມັນບໍ່ເປືອງພຸ້ນແຫຼະ ແຕ່ວ່າເພິ່ນ ອັນ FC ຫຼາຍຄົນກໍວ່າໃຫ້ເອົາດ້ານຫຼັງ ດ້ານຫຼັງ ກໍເລີຍວ່າ ເອົາ ໂອເຄ ຕາມໃຈເພິ່ນ ເຮົາກໍມັກຢູ່ບ່ອນນີ້ນະ ເພາະວ່າທາງໜ້າເນາະ ມັນເປັນນັ້ນ ຢ່າງກັບຖະໜົນຫົນທາງ ກັນລົດເຂົາເຈົ້າເຈື່ອນຕຳ. ມາເວົ້າເບິ່ງດູຫາ ເປີດພິທີການເຈາະເບິ່ງ. ຂໍນຳແດ່ ໃຫ້ເຈາະນ້ຳນີ້ ເຈົ້າເຮືອນນີ້ກໍຢາກໄດ້ນ້ຳຄືກັນ ໃຫ້ເຈົ້າໄປຍ້າຍຢູ່ບ່ອນໃໝ່ພຸ້ນ ຢູ່ຕາມກົກໄມ້ໃຫຍ່ຫັ້ນ. ນີ້ເຂົາຢູ່ໃນນ້ຳ ເຂົາຂໍນ້ຳ ໃຫ້ເຈົ້າໄປຢູ່ບ່ອນອື່ນ. 18 ເມັດໃຫ້ລຸໂລດໄດ້ ປົວໂລດໄດ້ນ້ຳ ສາຍນ້ຳ. ຢູ່ດີມີແຮງ. ອ້າວ ໂອເຄ ພິທີຂອງເຮົາກໍຊິໄດ້ເລີ່ມແລ້ວພີ່ນ້ອງ. 18 ເມັດ ຂໍພີ່ນ້ອງເອີຍ ຂໍ 5 ເມັດກໍບໍ່ໄດ້ເນາະ. ເອົາແບບງ່າຍໆແລ້ວເນາະ. ພິທີຂອງເຮົາກໍຊິໄດ້ເລີ່ມແລ້ວ ກໍວ່າແມ່ນເນາະ ເລີ່ມເຈາະນ້ຳແລ້ວພີ່ນ້ອງເອີຍ. ເອົາ ຈັ່ງໃດກໍຢ່າພີ່ນ້ອງເອີຍ ບາດນີ້ໄປຕິດຕາມ ແລະ ຮັບຊົມກັນຕອນຕໍ່ໄປພີ່ນ້ອງເອີຍ. ກໍຊິໄດ້ຢູ່ວົນວຽນເບິ່ງເພິ່ນເຈາະນ້ຳເຈາະໃນຢູ່ນີ້ແຫຼະພີ່ນ້ອງເອີຍ. ທາງບ່າວຫຼ້າກໍໄດ້ເປັນອັນເຈົ້າພາບໃນການເຈາະນ້ຳ ກໍເປັນເງິນຂອງທາງອັນ ແມ່ແກ້ວເນາະ ແມ່ທ່ອນແກ້ວຈາກ USA ພີ່ນ້ອງເອີຍ ເພິ່ນກະໃຫ້ດ້ວຍໃຈ ໃຫ້ຊ່ວຍເຫຼືອບ່າວແກ້ວດ້ວຍໃຈເນາະ ແລ້ວເຮົາກະຊິໃຫ້ເພິ່ນມາຂອບຄຸນທາງອັນແມ່ແກ້ວເພິ່ນອີກທີໜຶ່ງ ພີ່ນ້ອງເອີຍ ໃຫ້ທາງບ່າວແກ້ວຄອບຄົວເພິ່ນເນາະ ມາຂອບຄຸນ ອັນໃນການເຈາະນ້ຳຄັ້ງນີ້ກະເປັນເງິນຂອງທາງແມ່ທ່ອນແກ້ວຈາກ USA ພີ່ນ້ອງເອີຍເນາະ ກະຕ້ອງຂອບບຸນຂອບຄຸນເພິ່ນ ພີ່ນ້ອງເອີຍ ທີ່ວ່າຊ່ວຍເຫຼືອມາໃນຄັ້ງນີ້ ພີ່ນ້ອງເອີຍ ກະເປັນ ນ້ອຍໆກະແອວ ແອວໄດ້ ອັນຄວາມໂຊກດີທາງອັນອ້າຍແກ້ວເອື້ອຍວັນ ພີ່ນ້ອງເອີຍ ຍັງບໍ່ທັນໄດ້ກິນເຂົ້າເຊົ້າຊ້ຳເພິ່ນກະເນາະ ຍັງບໍ່ທັນໄດ້ກິນຊ້ຳບໍ່? ໂດຍ ຍັງວຸ່ນວາຍກັນ ຫາພຸຍຫາຫຍັງກັນຢູ່ເນາະ ເອົາ ສູ້ໆໄປ ບໍ່ເປັນຫຍັງ ອັນນັ້ນກະແອບຢູ່ ເດັກນ້ອຍເປັນໄຂ້ບໍ່ ຫຼືແນວໃດອີກບາດນີ້? ບໍ່ໄດ້ເປັນໄຂ້ ແອວ ແອວ ພີ່ນ້ອງເອີຍ ກະດີໃຈນຳຊຸມເພິ່ນແຫຼະ ພີ່ນ້ອງເອີຍ ສູ້ເດີ ມື້ນີ້ຊ່ອຍເພິ່ນເອົານ້ຳເຕັມທີ່ເລີຍເດີ. ໂດຍ ໂດຍ ໂດຍ. ຈັ່ງໃດກະສູ້ໆໄປ ຊິເຮັດກິນ ກິນເຂົ້າເຊົ້າແລ້ວເນາະ. ໂດຍ ເອົາ ກິນເຂົ້າພັກຜ່ອນແລ້ວກະຕຽມເອົານ້ຳເອົາໃນໃຫ້ເພິ່ນເດີ. ເອົາ ຖ້າບໍ່ກິນເຂົ້າດຽວກະບໍ່ມີແຮງອີກ. ເອົາ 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 ພີ່ນ້ອງເອີຍ ນີ້ ພີ່ນ້ອງເອີຍ ທາງທີມງານອັນເຈາະນ້ຳບາດານກະແດດໜ້ອຍໜຶ່ງ ເພິ່ນວ່າມາພັກຜ່ອນກ່ອນດ້ານຫຼັງ. ນີ້ມາ ເອົາກິນເລີຍເດີນີ້. ຕ້ອງເຮັດແຈ່ວ ເຮັດແຈ່ວໃຫ້ເພິ່ນເດີ ຈັກໜ້ອຍ ແຈ່ວໝາກມ່ວງ ໝາກມ່ວງ. ເຮັດແຈ່ວຫວານ. ເຮັດໃຫ້ເພິ່ນ ນ້ຳຕານກະວ່າລະຊື້ມາໃຫ້ເພິ່ນເລີຍ ນ້ອງເອີຍ ພໍໄດ້ເອົາໝາກມ່ວງ ໝາກມ່ວງ. ພີ່ນ້ອງ ຄົນເຕົາເຈາະນ້ຳນີ້ກຳລັງເປົ່າຫູ. ກຳລັງຊິກິນເຂົ້າເຊົ້າ. ກິນແຈ່ວໃຫ້ກິນຕາທອດແຈ່ວຫວຽດ. ກິນກ່ອນເດີ ບ່າວແກ້ວ. ເອົາ ຈັດໂລດ ຈັດໂລດ. ກິນເລີຍ. ເຈດອຍມາ ມາກິນເຂົ້າ. ໄປແລ້ວນ້ອງບອຍວ່າ ນ້ອງເບີຍໄປໃສ? ເອີ ອັນນີ້ກໍອອກລະ. ນ້ອງບອຍເຮົາກໍຈະໄປໃສລະ? ໄປກິນລູກກິນ ອ້າຍມາກິນ. ອ້າຍບອຍຢູ່ໃສລູກ? ເຂົ້າກັນໜຶ້ງເທື່ອແລ້ວ. ນຳ ເອົາລູກ ລູກ ລຸງ ເຈົ້າ ໃຫ້ກິນເຂົ້າກໍບໍ່ກິນ. ຄືບໍ່ລືອອກຕົງນີ້. ເອົາ ພີ່ນ້ອງເອີຍ ກະໃຫ້ທາງອ້າຍແກ້ວເພິ່ນກິນເຂົ້າເນາະ. ຍຳປາກະປ໋ອງ. ກະເປັນ ດຽວຊິບອກອັນເພິ່ນເນາະ ໃນການເຈາະນ້ຳຄັ້ງນີ້ກະເປັນເງິນຂອງແມ່ທ່ອນແກ້ວເດີ ໂດຍຈາກ USA ເດີ ມີຫຍັງຊິເວົ້າກັບເພິ່ນບໍ່? ຂອບໃຈເພິ່ນນະ. ເອົາ ທັງສອງເລີຍ ມາ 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 ເວົ້າກັບເພິ່ນແດ່. ຂອບໃຈຫຼາຍໆ ໃຫ້ພອນເພິ່ນເບິ່ງດູ. ເອົາ ຂອບໃຈເພິ່ນກ່ອນລູກ. ເອົາ ຂອບໃຈທາງແມ່ທ່ອນແກ້ວເພິ່ນ ເອົາ. ຂອບໃຈເດີ ທາງແມ່ທ່ອນແກ້ວ ໂດຍ ທີ່ມາຊ່ວຍອີກຄັ້ງ ທີ່ຖັງນ້ຳບາດານໃຫ້ ໂດຍ ໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍເດີ. ໂດຍ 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 ສາທຸ ເອົາ ບໍ່ລົບກວນແລ້ວ ບັດນີ້ກິນເຂົ້າກິນນ້ຳເນາະ ເຮົາກໍຊິຈົບກັນແຕ່ພຽງເທົ່ານີ້ກ່ອນ ຄລິບນີ້ພີ່ນ້ອງເອີຍ ຄລິບໜ້າເຮົາກໍຊິໄດ້ຕິດຕາມຂຶ້ນໄປອີກເນາະ ໂອເຄ ພໍ້ກັນໃໝ່ອີກຄລິບໜ້າເນາະ ບາຍບາຍ ສະບາຍດີເດີ ສະບາຍດີ ສະບາຍດີ. ເອົາ ໂອເຄ ພີ່ນ້ອງເອີຍ ເພິ່ນກໍເລີ່ມລົງມືແລ້ວເນາະ. ເລີ່ມລົງມືແລ້ວພີ່ນ້ອງເອີຍ ທາງອັນບ່າວແກ້ວ ບ່າວເບີຍ ກະຕັກນ້ຳພີ່ນ້ອງເອີຍ ເພິ່ນກໍໄດ້ຊ່ວຍເຫຼືອກັນ ມື້ນີ້ທາງອາເບີຍກໍເຕັມທີ່ເລີຍເນາະ ຊ່ອຍແກ້ວ. ນ້ຳບໍ່ທັນລະ ໂອ້ ຜູ້ບ່າວເບີຍແຂງແຮງເລີຍ. ນ້ຳບໍ່ທັນເລີຍ. ນ້ຳບໍ່ທັນ ມັນຊຶມ ມັນຊຶມໄປ ປ້າ ທາງບ່າວເບີຍ ແຂງແຮງຂະໜາດເບີຍ ນ້ຳມັນຊິຊຶມອອກໄປເນາະ ມັນຊຶມໄປຫັ້ນພີ່ນ້ອງເອີຍ. ນ້ຳມັນໄຫຼອອກໄປໃນນັ້ນເນາະ ໄຫຼອອກທາງຂ້າງ. ອໍ ພີ່ນ້ອງເອີຍ ດິນບໍ່ແຈບ. ດິນບໍ່ແຈບ. ໂອ້ ນີ້ ນ້ຳໄຫຼອອກຂ້າງເບິດພີ່ນ້ອງເອີຍ. ໂດຍ ນ້ຳໄຫຼອອກຂ້າງ ບໍ່ພໍ ຕ້ອງໄດ້ ໂອ້ ຍ ພີ່ນ້ອງເອີຍ. ເອົ້າ ທັງບ່າວເບີຍ ທັງອັນໄອ້ແກ້ວກໍຕຽມຕົວໄປເອົານ້ຳໃໝ່ພີ່ນ້ອງເອີຍ. ນ້ຳບໍ່ທັນພີ່ນ້ອງເອີຍ. ຄືຢ່າງບ່າວຫຼ້າເວົ້າໄປໃນຄລິບຕົ້ນໆ ເພາະວ່າດິນຖົມໃໝ່ເນາະ ບ່າວຍາ. ແມ່ນ ດິນຖົມໃໝ່ ມັນຈະອອກໄປນຳຊອກຫີນຊອກເລີບໄປເບິດນ້ຳນີ້. ໂດຍ ຕ້ອງໃຊ້ນ້ຳຫຼາຍມະຫາສານ ທີ່ບອກ ກໍຊິບອກວ່າເຈາະນີ້ຍາກເນາະ. ຍາກ ແຕ່ວ່າກະມາເຖິງຂະໜາດນີ້ແຫຼະ ຈຳເປັນແຫຼະ ຖ້າວ່າມັນ ຈຳເປັນ ມັນຊິບວມແລ້ວ ດິນອັນນີ້ມັນຊິບວມ ມັນຊິໂຍກເຢກໄປ ນ້ຳມັນຊິອອກໄປພີ້ເນາະ. ເຮົາໃສ່ທໍ່ນີ້ມັນບໍ່ໂຍກເຢກບໍ່? ບໍ່ແລ້ວ ບໍ່ເນາະ ບໍ່ເປັນຫຍັງບາດນີ້ເນາະ. ຂໍແຕ່ໄດ້ທໍ່ລົງ ເອົາລົງເນາະ. ໂອເຄເນາະ ເພາະວ່າມັນເປັນດິນຖົມໃໝ່ຄືເວົ້າແຫຼະ ນ້ຳມັນກໍຊິໄຫຼອອກໄປຫຼາຍຢ່າງ ມັນຊິຊຶມພີ່ນ້ອງເອີຍ ນ້ຳຊຶມໄປຫຼາຍໆຂ້າງເນາະ. ເອົ້າ ພີ່ນ້ອງເອີຍ ກໍມາເບິ່ງນຳກັນເລື້ອຍໆ ວ່າຊິເປັນຈັ່ງໃດພີ່ນ້ອງເອີຍ.